ວ່າເຖິງຈຸດພັກໃນການດື່ມນ້ຳໄດ້ເນາະ ພາຍຫຼັງລົດຂຶ້ນມາ ຈະມີທີມງານເຮົາຕ້ອນຮັບຈັ່ງຊີ້ເນາະ. ນີ້ເດີ ສຳລັບເສັ້ນທາງປະມານນີ້ເດີ ເສັ້ນທາງເນາະ ໄປຖ້ຳນ້ຳຮ້ອນເຊບັ້ງໄຟກໍຊິປະມານນີ້ເດີ. ອັນນີ້ທີມງານເຮົາເດີ ທີມງານ ທີມງານ. ນີ້ເດີ. ຊີ້ເດີ ທຳມະຊາດສວຍງາມຫຼາຍ. ອັນນີ້ຄືພາບບັນຍາກາດເນາະ ຕະຫຼອດແຄມທາງ ທີ່ຂະບວນຂີ່ລົດຖີບໄດ້ເຄື່ອນຂະບວນເນາະ ຈາກເທດສະບານເມືອງບົວລະພາເນາະ ໄປສູ່ປາກຖ້ຳນ້ຳລອດເຊບັ້ງໄຟ ບ້ານໜອງປິງ ເມືອງບົວລະພາເນາະ. ຕະຫຼອດໄລຍະທາງກະຈະເປັນປະມານນີ້ແຫຼະເນາະ. ຫົນທາງນີ້ຖືວ່າມີຄວາມສວຍງາມຫຼາຍເນາະ. ຫົນທາງກະສະດວກສະບາຍເດີ ສຳລັບຜູ້ທີ່ວ່າຈະເດີນທາງມາທ່ຽວຖ້ຳນ້ຳລອດ ຢູ່ເມືອງບົວລະພາເນາະ ຖ້ຳນ້ຳລອດເຊບັ້ງໄຟ ຖືວ່າເປັນຖ້ຳທີ່ລືຊື່ເນາະ ແລະກະຖືວ່າໃນນັ້ນກະຈະມີອຸທິຍານຫີນນ້ຳໜໍ່ ເຊິ່ງໄດ້ຮັບເປັນມໍລະດົກໂລກເນາະ ຢູ່ໃນຫວ່າງທ້າຍປີ 2025 ນີ້ເນາະ. ພ້ອມນັ້ນກະໄດ້ຮັບເຂົ້າເປັນມໍລະດົກຮ່ວມຊາຍແດນກັບຖ້ຳຟອງຢາແກ່ບາງ ສສ ຫວຽດນາມເນາະ. ໄລຍະທາງກະອອກຈາກເທດສະບານເມືອງບົວລະພານີ້ປະມານ 10 ກວ່າກິໂລແມັດເນາະ, ແຕ່ຖ້າວ່ານັບຈາກເທດສະບານຂອງແຂວງຄຳມ່ວນມາຫາເມືອງບົວລະພາແລ້ວກໍປະມານ 100 ກວ່າກິໂລເນາະ, ແຕ່ຖະໜົນຫົນທາງກໍຈະມີຄວາມສະດວກສະບາຍ. ມື້ນີ້ຂະບວນລົດຖີບເພື່ອສຸຂະພາບ ທັງເປັນການສະເຫຼີມສະຫຼອງອຸທິຍານຫີນນ້ຳໜໍ່ເຂົ້າເປັນມໍລະດົກໂລກທາງທຳມະຊາດ ແລະກະເປັນມໍລະດົກຮ່ວມຊາຍແດນເນາະ ກັບຖ້ຳຟອງຢາແກ່ບາງ ສສ ຫວຽດນາມ. ພ້ອມນັ້ນກະມື້ນີ້ກະເປັນການເປີດຂະບວນການທ່ອງທ່ຽວເມືອງບົວລະພາຢ່າງເປັນທາງການເນາະ, ເຊິ່ງກໍຈະມີຂະບວນຂີ່ລົດຖີບເພື່ອສະເຫຼີມສະຫຼອງ. ສຳລັບຂະບວນຂີ່ລົດຖີບຢູ່ໃນມື້ນີ້ເນາະ ກໍຄືໃນມື້ວັນທີ 26 ຂອງເດືອນຕຸລາ ປີ 2025 ເຊິ່ງວ່າໄດ້ດຳເນີນຕັ້ງແຕ່ເຊົ້າໆເນາະ. ໃນນັ້ນກະແມ່ນເພິ່ນຈະເລີ່ມຕົ້ນຈາກໂຮງຮຽນບ້ານຕະຫຼອງເນາະ ມາຫາເທດສະບານ ເພື່ອສືບຕໍ່ຂະບວນຂີ່ລົດຖີບນັ້ນເນາະ ຈົນໄປຮອດປາຍທາງ ກໍຄືໄປຮອດປາກຖ້ຳນ້ຳລອດເຊບັ້ງໄຟ ບ້ານໜອງປິງ ເມືອງບົວລະພາເນາະ, ເຊິ່ງວ່າເປັນຈຸດປາຍທາງຂອງຂະບວນການຂີ່ລົດຖີບໃນເທື່ອນີ້ເນາະ. ຕະຫຼອດໄລຍະທາງກໍຈະເຫັນເນາະ ທຳມະຊາດຕ່າງໆ ທີ່ມີຄວາມສວຍສົດງົດງາມເນາະ, ບໍ່ວ່າຈະເປັນໄຮ່ນາຕາກ້າ ປັດຈຸບັນນີ້ຖືວ່າເຂົ້າກຳລັງສຸກເຫຼືອງເຕັມທົ່ງເນາະ, ຊາວໄຮ່ຊາວນາກໍກຳລັງເກັບກ່ຽວມ້ຽນມັດເຂົ້ານາປີກັນແດ່. ອັນນີ້ແມ່ນສອງຂ້າງທາງເດີ ກ່ອນທີ່ຈະຮອດຖ້ຳນ້ຳລອດເຊບັ້ງໄຟ ບ້ານໜອງປິງ ເມືອງບົວລະພາ ກໍຈະມີທຳມະຊາດທີ່ສວຍງາມຄືຈັ່ງຊີ້ແຫຼະເນາະ. ນັກປັ່ນເຮົາກໍທັງໄດ້ຊົມວິວທິວທັດ ແລ້ວກະໄດ້ທັກທາຍກັບປະຊາຊົນຢູ່ພາຍໃນເມືອງບົວລະພາ, ເຊິ່ງມື້ນີ້ເພິ່ນມີຄວາມຮູ້ສຶກດີໃຈຫຼາຍ ທີ່ວ່າມີຂະບວນການດັ່ງກ່າວນີ້ເກີດຂຶ້ນ.